ຕົວເອງມັນໃຊ້ແຕ່ໂຕລະບິດ ໄປໃຊ້ຂອງນັ້ນມັນຊິໄດ້ ໃຊ້ລະບົບໄຟມັນກໍຊິໄດ້ເນາະ. ອ້າຍໃຫຍ່ເພິ່ນເນາະ ຈັດການດອກໂຊ ໄວ້ໃຈເພິ່ນເດ້ ຕາແມວແລ້ວແລ້ວ ເປັນເລີຍໂຍມມັນ. ໄດ້ແລ້ວສ່ຳນັ້ນນະ ມັນບໍ່ເຄິ່ງມຸມຫວາ? ກໍຕິດລັອກແລ້ວກໍແລ້ວເອ. ເຮືອນງາມ ເຮືອນງາມແມ່ເຖົ້າ ໄດ້ໄຟດີເຈີເນາະແມ່ເຖົ້າເນາະ. ເນາະ ນ້ອງຊາຍເພິ່ນເຮັດແລ້ວ ແມ່ ນີ້ອອກມາໄດ້ໄໝ ໂຊຄວາມຫຼໍ່ໄດ້ໄໝ? ພອນ ເອົາຫັ້ນ ຂຶ້ນຫັ້ນເລີຍຫວາ? ຂຶ້ນຫັ້ນກໍໄດ້ ຂຶ້ນແຈກໍໄດ້. ໄປແລ້ວ ໂຍມ ຕົວນັ້ນຊິແກ້ຫຍັງເລີຍ ໃສ່ນັອດເອົາຫວາ? ນັອດແກ້ໄຂເນາະ. ແຕ່ວ່າດອກນີ້ມັນກໍລອງໄດ້ແລ້ວເດ້ໂຍມ. ຮອຍມັນຕໍ່ໄຟໄດ້ແລ້ວນະ. ໄວ້ໃຈເພິ່ນເນາະ ເລື່ອງລະບົບໄຟ ເຖິງວ່າເພິ່ນຊິໜ້າມືດບໍ ເພິ່ນກໍສາມາດໃຫ້ແສງສະຫວ່າງໄດ້ເນາະ ແຕ່ວ່າເພິ່ນໃຫ້ອະນາຄົດບໍ່ໄດ້ນະ. ແຕ່ເພິ່ນກໍສາມາດໃຫ້ແສງສະຫວ່າງໄດ້ ພາໄປບ່ອນຮຸ່ງບ່ອນເຮືອງໄດ້. ແຕ່ຄວາມອົບອຸ່ນບໍ ເວລາເພິ່ນອາດຈະບໍ່ມີໃຫ້ເນາະ ຊ່າງໄຟ ເວລາມີໜ້ອຍໆ. ຖ້າໄດ້ເມຍເຈີນ້ອຍແລ້ວກໍ ເຂົ້າເຈີແລ້ວກໍຈຳເປັນໄດ້ແຍກທາງ. ເຂົ້າໃຈລະບົບ ມະນຸດເມຍເອີຍ. ໃຫ້ເຂົ້າໃຈລະບົບ. ນີ້ແຫຼະຊີວິດຊ່າງໄຟນະເນາະ ມັນຈະບໍ່ກົວຕົກຕ່ຳ ເບິ່ງໄໝ ຂະໜາດຢູ່ເຮືອນກໍຍັງ ເຮືອນຍັງຢູ່ສູງເນາະ ຂຶ້ນຢູ່ເຮືອນຍັງຢູ່ສູງນະ ຕົກຕ່ຳ. ພອນ ຕໍ່ເລີຍ ຮະ ຕໍ່ເລີຍໄໝ? ບໍ່ ດຽວຊາຍມາກໍ ຈົບໄປສ່ຳນີ້ເນາະ.